ກະໂຫຼໝູທົບ ສະບາຍດີທຸກຄົນ. ມື້ນີ້ຂ້ອຍຊິມາພາທຸກຄົນມາທ່ຽວເມືອງເຟືອງແດນງາມກັນເນາະ. ສຳລັບໝູ່ຄູ່ທີ່ຣີເຄວສເຂົ້າມາຄືຊ່ອງນ້ອງວືວຶງຂ້ອຍເນາະ ຫຼືນາງວຶງວຶງຂ້ອຍເນາະ ເພິ່ນຢູ່ອອສເຕຣເລຍ ແລ້ວເພິ່ນວ່າຂໍຂໍ້ມູນຫ້ອງແດ່ ເພິ່ນວ່າເນາະ. ມັນມີຫຼາຍບ່ອນພັກເນາະ ມັນກໍຂຶ້ນຢູ່ກັບບາງບ່ອນເນາະ. ຄືບ່ອນພວກຂ້ອຍພັກນີ້ມັນຕຽງດຽວກໍຊິປະມານ 750,000 ເນາະ ຕໍ່ຄືນເນາະ. ເປັນຕຽງດຽວນອນໄດ້ສອງຄົນເນາະ ແລ້ວບັດນີ້ນອນໄດ້ເປັນຕຽງຄູ່ຕຽງຫຍັງກໍຊິ 900,000 ຫາ 1,500,000 ເນາະ ນອນໄດ້ຫຼາຍໆຄົນ ສີ່ຫ້າຄົນຊີ້ນະ. ຕຽງຄູ່ຕຽງຫຍັງກໍວ່າກັນໄປ ມັນກໍມີຫຼາຍບ່ອນ ຫຼາຍບ່ອນຫຼາຍລາຄາເນາະ. ແຕ່ສຳລັບບ່ອນຂ້ອຍນອນນີ້ມັນເປັນຕຽງດຽວ ນອນໄດ້ສອງຄົນກໍຄືນໜຶ່ງ 750,000 ເນາະ. ມັນກໍແລ້ວແຕ່ ມັນມີຫຼາຍຂະໜາດ ມັນມີຫຼາຍບ່ອນເນາະ. ຄືບ່ອນຂ້ອຍນີ້ມັນ TNT ບໍ ມັນມີແພ ມັນມີແພຫຼາຍແພ ບໍ່ແມ່ນແຕ່ແພອັນດຽວເນາະ. ຢູ່ເມືອງເຟືອງມັນມີຫຼາຍເນາະ ຢູ່ເມືອງເຟືອງນີ້ໄດ໋ເຮີ້ຍ ຕ້ອງພໍຫາງສັ້ນໄດ໋ ເຟືອງບໍ່ໄດ້ ບໍ່ແມ່ນສະຫວັນກັບເຟືອງນະ ຕ້ອງເມືອງເຟືອງນະ. ກໍເທົ່ານີ້ແຫຼະເນາະ ຂໍ້ມູນກ່ຽວກັບຫ້ອງພັກເນາະ. ຫ້ອງນ້ຳກໍຕິດຫ້ອງນອນເລີຍ ສະອາດສະອ້ານເນາະ. ກໍຊິໃຫ້ຫຼູຫຼາຫ້າດາວສ່ຳໂຮງແຮມຫ້າດາວກໍບໍ່ປານນັ້ນເນາະ ແຕ່ກໍໂອເຄຢູ່ເນາະ. ກໍປະມານນີ້ນະ ສຳລັບຂໍ້ມູນທີ່ໝູ່ເພື່ອນຂໍມາເນາະ. ໂອເຄ ເຈີກັນໃໝ່ຄລິບໜ້າ ບາຍບາຍ.